ຂະໜົມປັງປີ້ງເຈົ້າດັງຈາກປະເທດໄທມາເປີດຢູ່ທີ່ວຽງຈັນແລ້ວເດີ້. ບໍ່ຕ້ອງຂ້າມໄປກິນຢູ່ໄທແລ້ວບາດນີ້. ສາຍຂອງຫວານເລີຟເວີຄືເຮົານີ້ຊິພາດໄດ້ແນວໃດ? ມື້ນີ້ຊິພາມາທີ່ຮ້ານໂບຕັນ. ຮ້ານຂອງເພິ່ນແມ່ນຢູ່ແຖວໂຮງກາຍະສິນເລີຍເດີ້. ນອກຈາກຂະໜົມປັງທີ່ແຊບ, ຂອງຄາວຮ້ານເພິ່ນນີ້ກໍແຊບບໍ່ແພ້ກັນ. ບໍ່ວ່າຈະເປັນໝີ່ຕົ້ມຍຳ, ຂາໄກ່ທອດ, ສະປາເກັດຕີແກ້ວນ້ຳ, ບອກເລີຍວ່າລາຄາໂຄດໜ້າຮັກ. ແມ່ນໃຜທີ່ມັກກິນຂອງຄາວຈຶ່ງໄປຊ້ຳຂອງຫວານນີ້, ບອກເລີຍວ່າຮ້ານນີ້ຕອບໂຈດ. ມັກໝີ່ຕົ້ມຍຳຮ້ານເພິ່ນແຮງ, ບອກເລີຍວ່າໃສ່ເຄື່ອງມາແບບແໜ້ນໆ. ໄກ່ທອດຊອດເຜັດຂອງເພິ່ນນີ້ຈ້ຳກັບຊີສ, ບອກເລີຍວ່າໂຄດແຊບ. ແຕ່ເມນູນີ້ເປັນເມນູທີ່ມັກທີ່ສຸດເນາະ, ແກ້ວນ້ຳ. ເຊື້ອສາຍຈີນຄືເຮົານີ້ແບບຖືກໃຈມາກ. ສູດນ້ຳໃຫ້ຊື່ນໃຈກ່ອນມາສູ່ໄຮໄລຂອງຮ້ານເພິ່ນລະ. ປັງປີ້ງເຕົາຖ່ານທີ່ເປັນຊິກເນເຈີ, ບໍ່ວ່າຈະເອົາໄປທາແຢມ, ໃສ່ກະແລັມ, ລາດໃສ່ນົມ, ຈ້ຳຊອດຊັອກໂກແລັດ, ໃສ່ເມນູໃດກໍເຂົ້າກັນ. ການທີ່ປີ້ງໃນເຕົາຖ່ານນະ ມັນດຶງກິ່ນຫອມຂອງຂະໜົມປັງອອກມາໄດ້ທີ່ສຸດ, ໄປປະສົມກັບເມນູໃດນະກໍເຂົ້າກັນ. ສ່ວນຫຼາຍເຮົາໄປກິນຂອງຫວານນີ້ ເຮົາຈະບໍ່ອີ່ມແມ່ນບໍ່? ໄດ້ແຕ່ຄວາມແຊບແຕ່ບໍ່ອີ່ມທ້ອງ, ແຕ່ມາຮ້ານນີ້ນະ ໄດ້ທັງຄວາມແຊບ, ຄວາມຫວານ ແລ້ວກໍອີ່ມທ້ອງ. ຕັກກະແລັມເຂົ້າໄປນະ ກິນກັບຂະໜົມປັງນະ ບອກເລີຍວ່າໂຄດແຊບ. ໃຜບໍ່ເຊື່ອຕ້ອງມາລອງ, ກິ່ນຫອມຂອງຂະໜົມປັງນະ ຕີຂຶ້ນດັງເລີຍ. ຂະໜາດສັ່ງມາແຕ່ສີ່ເມນູນີ້ ທາງຮ້ານເພິ່ນມີເຖິງເກົ້າເມນູ. ຂະໜາດຍາດກັນກິນຂະໜາດນີ້ນະ ຍັງພາກັນອີ່ມລະ. ສົມກັບເປັນຂະໜົມປັງເຈົ້າດັງທີ່ມາຈາກປະເທດໄທອີ່ຫຼີ. ຮ້ານຂອງເພິ່ນເປີດທຸກມື້ເດີ້ ຕັ້ງແຕ່ 11 ໂມງສວຍເຖິງ 9 ໂມງຄ່ຳ. ຮ້ານຂອງເພິ່ນຢູ່ໃກ້ກັບໂຮງກາຍະສິນເລີຍ. ໃຜທີ່ຢາກຕາມມານະ ຕ້ອງຕາມມາເດີ້, ບອກເລີຍວ່າແຊບ.